ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳເດີເນາະ. ມື້ນີ້ເຮົາກະໄດ້ມີໂອກາດຜ່ານມາເສັ້ນທາງເສັ້ນນີ້ພີ່ນ້ອງ ເສັ້ນທາງເສັ້ນນີ້ກະຄືມຸ່ງໜ້າໄປເມືອງຊົນພີ່ນ້ອງ. ຄືແບບວ່າເປັນອີກເສັ້ນທາງໜຶ່ງພີ່ນ້ອງ ທີ່ແບບວ່າມີຕົ້ນຕານທີ່ວິວງາມໆເນາະ. ເມື່ອກ່ອນນະ ມັນເປັນທາງຕົງກາງເລີຍເດ້ພີ່ນ້ອງ ກາງແບບວ່າສອງຂ້າງທາງນີ້ມີຕົ້ນຕານແບບຊີ້ນະ ແຕ່ວ່າພໍເຂົາເຈົ້າເຮັດທາງໃໝ່ ເຂົາເຈົ້າກໍເລີຍແບບຫຍັບອອກມາເຮັດຂ້າງໆແບບຊີ້ນະພີ່ນ້ອງ. ມັນກະໄດ້ວິວອີກແບບໜຶ່ງພີ່ນ້ອງເນາະ. ຖ້າເກີດວ່າເຂົາເຈົ້າເຮັດຕົງກາງນີ້ ມັນກະຊິເປັນແບບວ່າທາງມັນກະຊິແຄບໄປນະ ເຂົາເຈົ້າກໍເລີຍອອກມາເຮັດຂ້າງໆແບບຊີ້ນະພີ່ນ້ອງ. ອາດຈະເປັນຕົ້ນຕານແບບວ່າຄົນສະໄໝກ່ອນເຂົາເຈົ້າປູກໄວ້ເນາະ ແລະກະຕົ້ນຕານນີ້ມັນມີອາຍຸຄ່ອນຂ້າງທີ່ຈະຫຼາຍປີພີ່ນ້ອງ ບໍ່ຕ່ຳກວ່າເປັນຮ້ອຍໆປີແບບຊີ້ນະ. ເທົ່າທີ່ເຮົາເຄີຍເຫັນມານີ້ ຕົ້ນຕານນີ້ມັນອາຍຸມັນຫຼາຍເດ້ພີ່ນ້ອງ. ນີ້ແຫຼະບັນຍາກາດມັນກໍເລີຍເຮັດໃຫ້ແບບວ່າວິວຄ່ອນຂ້າງທີ່ຈະດີເນາະ. ອັນນີ້ກໍຄືຕົງກາງນີ້ມັນເປັນ ເມື່ອກ່ອນມັນເປັນທາງຫັ້ນນະ ແຕ່ວ່າມັນແຄບໄປ ເຂົາເຈົ້າກໍເລີຍແບບບໍ່ເຮັດຜ່ານ ກໍເລີຍອອກມາເຮັດຂ້າງໆຊີ້ນະ. ຖ້າເກີດວ່າມັນບໍ່ແຄບ ຫຼືວ່າມັນກວ້າງນີ້ ຄືທາງແບບວ່າຕົງກາງເລີຍຊີ້ ມັນກໍຊິໄດ້ວິວໄປອີກແບບໜຶ່ງເດ້ພີ່ນ້ອງເນາະ. ບັນຍາກາດມັນກໍຊິງາມໄປອີກແບບໜຶ່ງຫັ້ນນະ ແຕ່ວ່າກໍມີສຽວໆແດ່ ຢ້ານກ້ານຕານຫຼົ່ນລົງມາໃສ່ຫົວເວລາທ່ຽວທາງພີ່ນ້ອງ ກໍຊິປະມານນັ້ນເນາະ. ໄປແລ້ວ ຄລິບນີ້ ບາຍບາຍ.